ສ້ອນທາງໃດ? ຮະ? ສ້ອນຢູ່ເທິງບໍ? ອໍ ມື້ນີ້ສາມສີ່ສາວ ພີ່ນ້ອງເອີຍ ຊິພາທີມງານໄປສ້ອນປາເນາະ ພີ່ນ້ອງ. ເລິກບໍ່ນະ? ບໍ່ເລິກເນາະ. ເອົາມັນໆເດີ ເອົາຫຼາຍໆເດີນ້ອງ. ເອີ ຍັງບໍ່ໄດ້ ເອົາເຕັມກະຍັງນີ້ເນາະ ແລ້ວຈັ່ງເມືອເນາະ. ເອີ ພີ່ນ້ອງ ສາວຫຍັງອາບີ ເຈົ້າຕ້ອງມານໃຫ້ໄດ້ເດີມື້ນີ້ເດີ. ເອົາໃຫ້ມັນໆເນາະ ເອົາໃຫ້ມັນໆເລີຍເດີມື້ນີ້ເດີ. ໂອເຄ ໂອເຄ ມານບໍ່ໄດ້ເນາະ ມານບໍ່ເມືອໃດ ເອີ ບໍ່ມານບໍ່ເມືອ ບໍ່ມານບໍ່ເມືອ. ສີ່ສາວພີ່ນ້ອງ. ເອີ ນ້ອງໆ ເພິ່ນຊິພາໄປໃສນ້ອງ? ຊິໄປໃສນ້ອງ? ຊິພາໄປໃສ? ສ້ອນປາ. ກໍມີແຕ່ຜູ້ງາມ ສາວບລີດ ສາວນາງ ພີ່ນ້ອງ ສາວປລຸ ພີ່ນ້ອງ ແລ້ວກະນ້ອງລິວ ພີ່ນ້ອງ. ໂອ້ ມີແຕ່ຜູ້ງາມ ຊິພາໄປສ້ອນ ພີ່ນ້ອງ. ໄປ ມີແຕ່ຄົນບໍ່ ໄປຕິດຕາມຮັບຊົມກັນ ພີ່ນ້ອງ. ເຫັນນ້ອງເພິ່ນຊິພາບ່າວຜູ້ໄທ ແລ້ວກະບ່າວຫຼ້າໄປສ້ອນເນາະ ພີ່ນ້ອງເນາະ. ສະຫວັດດີຄັບ ເລນີ້ ຄົນດຽວໄປກ່ອນ. ຕອນນີ້ກຳລັງເດີນທາງໄປເນາະ ພີ່ນ້ອງ ຊິລົງໄປສ້ອນຢູ່ຫ້ວຍ ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິມານຫຼືບໍ່ມານເນາະ ພີ່ນ້ອງ. ສາວນາງເພິ່ນໄປກ່ອນແລ້ວ ພີ່ນ້ອງ. ດຽວບ່າວຜູ້ໄທຕາມຫຼັງໄປ ພີ່ນ້ອງເອີຍ. ເພິ່ນວ່າຊິໄປສ້ອນປາເນາະ ຢູ່ຫ້ວຍພຸ້ນລະ ພີ່ນ້ອງ. ໂອ້ ນ້ຳຫຼາຍອີ່ຫຼີ ພີ່ນ້ອງເອີຍ. ໂອ້ ສາວນາງກັບສາວບລີດ. ໄດ້ຫຼືບໍ່ປາຮະ? ບໍ່ເນາະ ກຳລັງຊິລົງໄປສ້ອນບໍ່ນີ້? ໂອ້ ຄິດວ່າລົງໄປສ້ອນແລ້ວ ພີ່ນ້ອງເອີຍ. ສາວໆ ເພິ່ນຊິລົງພາໄປສ້ອນ. ໄປ ພີ່ນ້ອງ ໄປສ້ອນນຳກັນເດີ ພີ່ນ້ອງ ສ້ອນປານຳກັນ. ເຈົ້າຊິລົງກັນນະ? ລົງຫັ້ນແຫຼະ. ໄປ ອັນນີ້ຄືຊັກເຄື່ອງເນາະ. ໂອ້ຍ ນ້ຳ ພີ່ນ້ອງເອີຍ. ໄປສ້ອນທາງໃດນ້ອງບິດ? ໄປສ້ອນທາງໃດ? ຮະ? ສ້ອນຢູ່ເທິງບໍ? ອໍ ມື້ນີ້ສາມສີ່ສາວ ພີ່ນ້ອງເອີຍ ຊິພາທີມງານໄປສ້ອນປາເນາະ ພີ່ນ້ອງ. ເລິກບໍ່ນະ? ບໍ່ເລິກເນາະ. ເອົາມັນໆເດີ ເອົາຫຼາຍໆເດີນ້ອງ. ເອີ ຍັງບໍ່ໄດ້ ເອົາເຕັມກະຍັງນີ້ເນາະ ແລ້ວຈັ່ງເມືອເນາະ. ເອີ ພີ່ນ້ອງ ສາວຫຍັງອາບີ ເຈົ້າຕ້ອງມານໃຫ້ໄດ້ເດີມື້ນີ້ເດີ. ເອົາໃຫ້ມັນໆເນາະ ເອົາໃຫ້ມັນໆເລີຍເດີມື້ນີ້ເດີ. ໂອເຄ ໂອເຄ ມານບໍ່ໄດ້ເນາະ ມານບໍ່ເມືອໃດ ເອີ ບໍ່ມານບໍ່ເມືອ ບໍ່ມານບໍ່ເມືອ. ສີ່ສາວພີ່ນ້ອງ. ມາເບິ່ງນ້ອງໆເພິ່ນສ້ອນປາເນາະ ພີ່ນ້ອງ. ບໍ່ລະ ບໍ່ລະ ລົດເຈົ້າຈອດ ບໍ່ຢ້ານມັນຕາຍບໍ່? ຮະ? ລົດຂ້ອຍນັອກແລ້ວ ຂ້ອຍລົດ ນ້ຳມາແຮງ ໂອ້ ໄປເລີຍນະ ນ້ຳມາແຮງ. ສະອາດເລີຍນະ. ໄປເບິ່ງ ໄປເບິ່ງແດ່ເຂົາເຈົ້າສ້ອນ. ທີມງານເຂົາເຈົ້າລົງແລ້ວເນາະ. ອໍ ມັນແລ້ວທີ່ປ່ຽນກັນບໍ່? ປ່ຽນກັນ. ໂອ້ຍ ນີ້ພໍນ້ຳຕົກ ນ້ຳຫຼາຍອີ່ຫຼີພີ່ນ້ອງເອີຍ ນ້ຳຫຼາຍຫຼາຍພີ່ນ້ອງ. ດຽວບ່າວຜູ້ໄທມ້ຽນເກີບກ່ອນພີ່ນ້ອງ ມ້ຽນເກີບແລ້ວບ່າວຜູ້ໄທຊິຍ່າງໄປນຳນ້ອງໆເນາະ. ນ້ຳຫຼາຍອີ່ຫຼີພີ່ນ້ອງເອີຍ. ສ້ອນປາ ສ້ອນກຸ້ງ. ເຄີຍມາສ້ອນຕະຫຼອດບໍ່ນ້ອງ? ສ້ອນຕະຫຼອດບໍ່? ອໍ ໄປແຫຼະ ໄປແຫຼະ ຂຶ້ນພຸ້ນແຫຼະນ້ອງ. ນ້ອງ ເພາະວ່ານ້ອງໆເພິ່ນເຄີຍມາສອນຕະຫຼອດ. ຊຸນ້ອງເຄີຍມາສອນຕະຫຼອດບໍ່ນ້ອງນະ? ເຄີຍໄດ້ຢູ່ບໍ່? ປາຫຍັງ? ປານ້ອຍໆຫັ້ນບໍ່? ອໍ ປາແກ້ວພີ່ນ້ອງ. ເອົາໄວ້ຢູ່ນີ້ ໄວ້ໃສ? ເຄື່ອງບໍ່? ຖົງນີ້ບໍ່? ຖົງຄືມັນປຽກຄືເກົ່າແລ້ວ ຍັງອາບນ້ຳຢູ່ນີ້ ມັນປຽກ. ມາ ມາ ມາພີ້ ມາພີ້. ເລິກອີ່ຫຼີພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ. ງານໂລ. ເບິ່ງປຽກໝວກກັນນະ. ຢ່າມັນດອກ ນ້ຳຊິໄຫຼຍົກຂຶ້ນເລີຍນະ ນ້ອງກຸມຍົງ. ໂອ້ຍ ພີ່ນ້ອງ ເພາະວ່ານ້ຳມັນເລິກນະພີ່ນ້ອງ ນ້ຳມັນເລິກນ້ອງໆເອີຍ. ເຂົ້າມາຫົບຢູ່ນີ້ນ້ອງ. ອັນນີ້ກະນາງເອກນັ່ງຖ້າເນາະ ເພື່ອຊິເອົາປາພີ່ນ້ອງ ເພື່ອຊິເກັບປາ. ປາເອົາເບິດ ຖ້າບໍ່ຫຼ້າກ່ອນ ເພິ່ນບໍ່ຫຼ້າວ່າຊິເບິ່ງນຳ. ນີ້ກໍບໍ່ໄດ້ວ່າຈະໃສ່ກ່ອນດຽວ ໄດ້ບໍ່? ບໍ່ໄດ້ ນະ ບໍ່ໄດ້ອີກ ກຸ້ງໂຕໜຶ່ງກໍໄດ້. ບໍ່ໄດ້ ບໍ່ໄດ້ໝານຊ້ຳ ປາແກ້ວໂຕໜຶ່ງ. ຍັງປາແກ້ວ ຊຸມເຈົ້າເອີ້ນ. ແມ່ນ ປາແກ້ວ ຊຸມເຈົ້າເອີ້ນປາຫຍັງຊະ? ປາສະຫຼາມ. ມັນດາມ. ຮະ? ມັນດາມ ເກືອບຖືກຫັ້ນນະ ສະຫຼາມກັບດາມຄືກັນ. ແມ່ນບໍ່? ເກືອບຖືກບໍ່? ເກືອບຖືກເດ້ ຕ້ອງໃຫ້ເດົາ. ຕ້ອງໝານໃຫ້ໄດ້ເດີ ສາວບີດ. ເອີ ອັນນີ້ ໄດ້ແມ່ນບໍ່? ກັບສາວລິວເນາະ ສອງຄົນ. ໄປຕາມບົກໆນີ້ນ້ອງ ໄປຕາມແຄມນີ້ນ້ອງ. ໄປແຄມ ໄປແຄມນີ້ປາ. ປາໃສມັນຊິລອຍຢູ່. ໄປຕາມແຄມນີ້ແຫຼະ ຕາມແຄມນີ້ແຮງກະເຕັກນີ້ປາໃຫຍ່. ຂີ່ລົດໄປພຸ້ນ ເນາະ ໄປແຮງຫຼາຍ. ສາວນະ ສາວນະ ໝ່ອງທີ່ເຮົາໄປອາບນ້ຳຢູ່ໃສເກາະ? ທາງນີ້ບໍ່? ພຸ້ນເດ້. ເຮົາຂີ່ລົດໄປໄດ້ເນາະ ຕອນນີ້ມີແຕ່ຂີ່ເຮືອໄປໄດ້ເນາະ. ຕອນນີ້ມີແຕ່ບິນໄປ. ຄືດຽວບໍ່ຂີ່ລົດໄປໄດ້ບໍ່? ຕອນນີ້ບໍ່ໄດ້ເນາະ. ອໍ ນ້ອງສາວປລຸ ຄືບໍ່ສອດນ້ອງປລຸ? ຮະ? ໂອ້ຍ ລົ້ມແລ້ວນ້ອງປລຸ. ມາ ນ້ອງໆເພິ່ນໄປສອນເພິ່ນ. ເອົາ ສູ້ໆຄ່ະ ດຽວກຳລັງໃຈໃຫ້. ສູ້ເຂົາ ສູ້ເຂົາ ສູ້ເຂົາ. ດຽວຊິເປັນກຳລັງໃຈໃຫ້ເດີ. ໂອ້ ໂຕ ປຽກໝົດແລ້ວພີ່ນ້ອງເອີຍ ເຄື່ອງປຽກໝົດແລ້ວ. ໂອ້ ນ້ຳຫຼາຍແຮງເລີຍພີ່ນ້ອງ ນ້ຳໃຫຍ່ເນາະ. ສາວນາງ ໂອ້ໂຫ ເຈົ້າ ສາວນາງສອດມາດູ ສາວນາງ ສາວນາງສອດມາດູ. ບໍ່ເລິກບໍ່ໝ່ອງນີ້ ອາຈານ? ໄປແຄມໆ ໄປແຄມໆ. ວ່າບ້ານເຈົ້າບໍ່ນະ? ລາວກໍເຄີຍຂຶ້ນໄປລົມນ້ອງຢູ່ບໍ່ນ້ອງ? ເຄີຍ ເຄີຍຂຶ້ນໄປລົມນ້ອງຢູ່. ອ້າຍ ພີ່ນ້ອງເອີຍ ຜູ້ໃດເດ້ຊິໂຊກດີນະ ຊິໄດ້ເປັນເມຍນີ້ພີ່ນ້ອງເອີຍ ງາມໆ ພີ່ນ້ອງ. ຖ້າຜູ້ໃດໄດ້ເປັນເມຍນີ້ຖືວ່າໂຊກດີເລີຍນ້ອງເອີຍ ແມ່ນບໍ່? ໃຜຊິມັກຄົນບ້ານນອກ ເບິ່ງທາງກໍຍາກ ທາງຍາກ. ບໍ່ກ່ຽວກັບທາງນະ ຄົນງາມກໍພໍ ນ້ຳໃຈງາມກໍພໍ ບໍ່ກ່ຽວກັບອັນເສັ້ນທາງນະ. ເສັ້ນທາງມັນເພແລ້ວ. ໂອ້ ລິ້ວອັນນະ. ໂອ້ ນ້ອງສາວປລຸ ມັນສະແລະ. ເປັນຫຍັງສະແລະ? ເປັນຫຍັງ? ເປັນຫຍັງນ້ອງປຸ? ເປັນຫຍັງນ້ອງປຸ? ແມ່ນຫຍັງ? ແມ່ນຫຍັງຕົກ? ໄອ້ນີ້ ແມ່ນຫຍັງຕົກ? ເລກຕອບຊິເປັນນະ ຖືກລັກ. ແມ່ນລອຍແລ້ວຈັກ ເຂົາຂີ່ລົດແຮງນະ. ແກະ ຂີ່ກັບກິນເດີງເຈີ ເລື່ອງລົດເອງ ຕ້ອງສະແລະ ຕ້ອງສະແລະ. ມີຫຍັງເຮັດຕົກ? ເຮັດຕົກເກີບ ເກືອບຕົກລະ. ເຈົ້າຕ້ອງຊື້ໃຫ້ແຫຼະ. ເກືອບໃຜລະ? ເກືອບນ້ອງບີດບໍ່? ປຸແລະ ນ້ອງປຸ ເມຍເຈົ້ານະ. ບໍ່ໄດ້ເມຍລາວ ເດ້. ເມຍບ່າວຜູ້ໄທບໍ່? ໄປເນາະ ໄປເນາະ ຍ່າງມາເລີຍ ຍ່າງມາເລີຍເນາະ. ຍ່າງເລີຍເນາະ. ແດດນະ. ເອົາປາເດີ ເອົາປາເດີ. ໄດ້ບໍ່? ໂອ້ຍ ເອົາ ດຽວໄປເບິ່ງ ເຈົ້າໄດ້ປາເລີຍ ເຂົາເຈົ້າສອດປາ. ໄດ້ຫອຍ ເອີຍ ວ່ານຳລູກ. ຫອຍໃຫຍ່ບໍ່? ຫອຍນ້ອຍບໍ່? ສາວນາງ ຫອຍຍຳເລີຍ. ຫອຍຍຳນີ້ໃຫຍ່ຢູ່ບໍ່? ຢ້ານຫອຍບໍ່ໃຫຍ່. ນີ້ ດຽວຖາມກ່ອນ ຫອຍໄປໃສຄືດຳແທ້? ບໍ່ຖືກແດດກໍດຳຊັ້ນ. ແລະຫອຍນີ້ກໍດຳ ບໍ່ຖືກແດດກໍດຳ. ບໍ່ຖືກແດດກໍດຳເນາະ ຫອຍນີ້ກໍໄດ້. ໃສ່ເບິ່ງດູ. ບໍ່ໄດ້ບໍ່? ບໍ່ໄດ້ເນາະ. ພີ່ນ້ອງ ນ້ອງໆ ເພິ່ນວ່າຊ້ອນກໍບໍ່ໄດ້ຊ້ຳ ພີ່ນ້ອງເອີຍເນາະ. ຄືຊ້ອນລົງໄປຍັງ ຊ້ອນກັບເລີຍໄປຍັງເນາະ. ບໍ່ໄດ້ເນາະ. ນ້ອງເພິ່ນວ່າບໍ່ໄດ້ ພີ່ນ້ອງ. ບໍ່ໄດ້ຫອຍກະໄດ້ອາບນ້ຳມື້ນີ້ກໍພໍເນາະ. ນ້ອງບໍ່ອາບບໍ່ຊະ? ບໍ່ລະ ນ້ອງລິວເນາະ. ບໍ່ໄດ້ຫອຍກະຢ່າເນາະມື້ນີ້. ເອົ້າ ບໍ່ໄດ້ປາກະຢ່າ. ນ້ອງມາບໍ່ນ້ຳ? ມາບໍ່ນ້ຳ? ອໍ ນ້ອງໆ ເພິ່ນ ເອົາ ຖ້າກັນແນ່ລະ ຊິລອຍໄປໄດ້ບໍ່? ຊ້ອນກັບ. ມາພີ້ກ່ອນນະ ລອຍມາພີ້ກ່ອນ. ລົງເລີຍ ລົງ. ນີ້ເຈົ້າຊິລົງ? ລົງຈັ່ງໃດ? ລົງ ລົງແລ້ວບໍ່ມີເຄື່ອງ. ຟອງໃຫ້ຕາຍ. ບໍ່ມີເຄື່ອງ. ນ້ອງໆ ເພິ່ນຊິຊ້ອນກັບເລີຍ ພີ່ນ້ອງເອີຍ. ຊິຊ້ອນກັບເລີຍຕິ ສາວນາງ? ຊິຊ້ອນກັບແລ້ວບໍ່? ຊິກັບແລ້ວ. ບໍ່ໄດ້ຫອຍອີກນະ. ໄປ ໄປ ໄປ. ໂອ້ ຫາຫອຍເພິ່ນ. ເພິ່ນຊ້ອນບໍ່ໄດ້ ພີ່ນ້ອງ. ໄປ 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 ໄປຫາຈັບຫອຍ. ຈັບຫອຍໃຫຍ່. ເອົາຫອຍ ມີຫອຍກາບບໍ່ນ້ອງນາງ? ມີຫອຍກາບສ່ຳນີ້ບໍ່? ນ້ອງນາງ ຫອຍກາບສ່ຳນີ້ບໍ່ມີບໍ່? ແມ່ນບໍ່? ບໍ່ມີ. ຫອຍປາກກວ້າງ. ປາກກວ້າງ ມັນກວ້າງສ່ຳໃດແຫຼະ? ກວ້າງສ່ຳໃດນ້ອງ? ບ້າ ປາກກວ້າງສ່ຳນີ້ພຸ້ນເນາະ. ດຽວໆ ໂອ້ ສາວນາງວ່າຈັ່ງໃດ? ມີແຕ່ຫອຍປາກກວ້າງບໍ່? ຫອຍປາກກວ້າງ ກວ້າງສ່ຳໃດແຫຼະ? ເຮັດເບິ່ງດູ ກວ້າງສ່ຳໃດແຫຼະ? ໂອ້ ສາວນາງພຸ້ນນະ ຫອຍປາກກວ້າງພຸ້ນນະ. ໂອ້ ນ້ອງໆ ເພິ່ນຊິໄດ້ຊ້ອນກັບນະພີ່ນ້ອງເນາະ ເພາະວ່ານ້ຳຫຼາຍ ແລ້ວກະບໍ່ໄດ້ນະພີ່ນ້ອງ ປາບໍ່ໄດ້ເນາະ ເພາະວ່າແຕ່ລະມື້ສ່ວນຫຼາຍເຂົາເຈົ້າຊິລົງມາຊ້ອນຢູ່ນີ້ພີ່ນ້ອງ ລົງມາຊ້ອນຫາຢູ່ຫາກິນເນາະ ເພາະວ່າມັນບໍ່ມີບ່ອນຢູ່ຫາກິນນັ້ນລະພີ່ນ້ອງ ຢູ່ໃນເຂດຊົນນະບົດເນາະ. ຂຶ້ນຈາກເຊລະນອງບໍ່? ຄືຊິແມ່ນແຫຼະ ມັນຊິແມ່ນ ແມ່ນ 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 ແມ່ນລະ. ແມ່ນບໍ່? ແມ່ນ ມັນຂຶ້ນຈາກເຊລະນອງຫັ້ນແຫຼະ ຫ້ວຍ ສ່ວນຫຼາຍມັນໄຫຼລົງສູ່ເຊລະນອງເບິດ ຫ້ວຍແຕ່ລະຫ້ວຍ. ພີ່ນ້ອງເອີຍ ນ້ອງກໍຊິໄດ້ກັບແລ້ວນະ ຊິຊ້ອນກັບແລ້ວພີ່ນ້ອງ. ບໍ່ໄດ້ຊ້ຳເນາະ. ສາວໆ ຊິລົງອາບນ້ຳນະພີ່ນ້ອງ ບໍ່ມີປາຊ້ຳ. ໄປຫາຈັບຫອຍແທນບໍ່ໄດ້ບໍ່? ຈັບຫອຍໃຫຍ່ບໍ່ໄດ້ບໍ່? ຈັບຫອຍກາບກີ້ ບໍ່ ບໍ່ໄດ້ຊ້ຳ ບໍ່ໄດ້ຊ້ຳບໍ່ນ້ອງປຸ ບໍ່ໄດ້. ນ້ອງປຸວ່າບໍ່ໄດ້ພີ່ນ້ອງເອີຍ. ກະນ້ອງໆ ເພິ່ນວ່າຊິກັບ ຊິກັບເລີຍບັດນີ້. ໄປຫານັ້ນ ຫາຫອຍ ຫາຫອຍບໍ່? ໂອ້ ຊຸນ້ອງຊິກັບເລີຍ ກັບແລ້ວ ຊິກັບເລີຍນີ້. ອໍ ຊິກັບເລີຍເນາະພີ່ນ້ອງ. ໂອ້ ມາເບິ່ງນ້ອງເພິ່ນເຮັດນ້ຳ ເຮັດໄປ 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 ເຮັດໄປເດີ. ໂອ້ ນ້ອງສາວບລີດ ນ້ອງສາວບລີດເຮັດນ້ຳບລີດເນາະ. ນ້ຳແຮງເລີຍ ນ້ຳຫຼາຍເນາະພີ່ນ້ອງເນາະ. ຊິເມືອເລີຍບໍ່ນ້ອງ? ເມືອແລ້ວ. ອໍ ມີປາ ມີປາຊ້ຳພີ່ນ້ອງເອີຍ. ນ້ອງເພິ່ນວ່າຊິເມືອເນາະ. ໄກ ໄກບໍ່? ໄກ. ອໍ ຫອຍຫຍັງລະຢູ່ແຖວທົ່ງນານະ ຫອຍຫຍັງ? ຮອຍລູກບໍ່? ຮອຍຈູບບໍ່? ເປັນຮອຍຫຍັງແຫຼະ? ຮອຍຈູບ ຮອຍຈູບ. ຮອຍຈູບ. ຮອຍປາກກວ້າງກໍມີ. ມີ ກວ້າງສ່ຳໃດແຫຼະ? ກວ້າງສ່ຳໃດ? ກວ້າງສ່ຳໃດລະຮອຍປາກກວ້າງນະ? ສ່ຳກວ້າງແຫຼະ. ກວ້າງສ່ຳຄົນເຂົ້າໄດ້ບໍ່? ກວ້າງສ່ຳຄົນເຂົ້າໄດ້. ນ້ອງໆເພິ່ນວ່າຊິກັບເນາະ ເພິ່ນວ່າຊ້ອນປາບໍ່ໄດ້ ຊິກັບແລ້ວນີ້. ເອີ ມັນຮ້ອນ. ໂອ້ ມັນຮ້ອນວ່າຊັ້ນ. ເພິ່ນວ່າ ມັນຮ້ອນຫຼືວ່າເຮົາຮ້ອນ? ແບບນີ້ຊິໄດ້ກິນບໍ່? ໄປຫາກິນແບບນີ້. ເຮົາຮ້ອນຫຼືວ່າມັນຮ້ອນ? ເຮົານີ້ແຫຼະຮ້ອນເນາະ. ບໍ່ແມ່ນມັນຮ້ອນ ເຮົານີ້ແຫຼະຮ້ອນ. ໄປ ພາກັນໄປຈຳ. ນ້ອງໆເພິ່ນວ່າຊິກັບ ຊິກັບບໍ່ນີ້ນ້ອງ? ນ້ອງປລຸກ ໄປຕໍ່ ໄປຕໍ່ອີກເນາະ. ໂອ້ ນ້ອງເພິ່ນວ່າຊິກັບເນາະພີ່ນ້ອງ ແລ້ວກະ ໂອ້ ຊິເດີນທາງຕໍ່ ກໍຍັງບໍ່ຮູ້ວ່ານ້ອງຊິພາໄປທາງໃດເນາະພີ່ນ້ອງ. ພີ່ນ້ອງ ນ້ອງໆເພິ່ນກະພາມາຊ້ອນປາເນາະ ແຕ່ວ່າບໍ່ໄດ້ພີ່ນ້ອງເອີຍເນາະ ເພາະວ່ານ້ຳຫຼາຍພີ່ນ້ອງເອີຍ ນ້ຳຫຼາຍເນາະ ກະຊ້ອນກະບໍ່ໄດ້ຊ້ຳພີ່ນ້ອງ. ນ້ອງໆເພິ່ນກະຊິກັບເຮືອນເນາະພີ່ນ້ອງເນາະ. ຄລິບນີ້ບ່າວໄທກະຊິປິດຄລິບໄວ້ພຽງສ່ຳນີ້ເລີຍເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ.